ສະບາຍດີບັນດາທ່ານ, ຕ້ອນຮັບທ່ານເຂົ້າສູ່ເວລາການລາຍງານຂ່າວ ສະພາບການຊາຍແດນລາວ-ກຳປູເຈຍ. ໄປຕິດຕາມຂ່າວ. ສະພາບການຊາຍແດນລາວ-ກຳປູເຈຍ ແມ່ນເຫດການປະຫວັດສາດທີ່ຄົນລາວຈະຕ້ອງຈາລຶກ ແລະ ຈົດຈຳ ເພື່ອປົກປັກຮັກສາເຂດນ້ຳ ແລະ ດິນແດນຂອງລາວ. ໃນວັນທີ 20 ມິຖຸນາ 2018 ທ່ານປະລິນຍາໂທ ທົງສະຫວັດ ຫຼ້ຽມວິໄຊນະວັງ ຫົວໜ້າຫ້ອງການຈັດຕັ້ງ ແລະ ກວດກາ ມະຫາວິທະຍາໄລສະຫວັນນະເຂດ ໄດ້ນຳເອົາເອກະສານກ່ຽວກັບຊາຍແດນລາວ-ກຳປູເຈຍ ໃນອະດີດຈົນຮອດປັດຈຸບັນ ຂຶ້ນເຜີຍແຜ່ໃຫ້ກັບຄູອາຈານ ແລະ ນັກສຶກສາໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບເຫດການປະຫວັດສາດດັ່ງກ່າວ ທີ່ສະໂມສອນຂອງມະຫາວິທະຍາໄລ, ເຊິ່ງກໍມີພະນັກງານ, ຄູອາຈານ ແລະ ນັກສຶກສາທຸກຄະນະວິຊາໄດ້ຮ່ວມຮັບຟັງ. ໃນການເຜີຍແຜ່ກໍໄດ້ຍົກໃຫ້ເຫັນສາຍພົວພັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບລາຊະອານາຈັກກຳປູເຈຍ ທີ່ມີມາແຕ່ດົນນານ ແລະ ທີ່ພົ້ນເດັ່ນກໍຄື ໃນສະໄໝຕົກເປັນຫົວເມືອງຂຶ້ນຂອງຈັກກະພັດລາເມືອງຂຶ້ນ ແບບເກົ່າ ແລະ ແບບໃໝ່, ເຊິ່ງໃນເວລານັ້ນຍັງມີຫວຽດນາມຮ່ວມຢູ່ນຳກັນ ເປັນສາມປະເທດທີ່ຂາດສິດເປັນເຈົ້າຂອງປະເທດຊາດ. ໃນເວລາທີ່ຝຣັ່ງປົກຄອງນັ້ນ, ພວກເຂົາໄດ້ດຳເນີນການຂີດເສັ້ນຊາຍແດນລະຫວ່າງອິນດູຈີນກັບບັນດາປະເທດຕ່າງໆ ເພື່ອດຳເນີນການຄອບງຳ ແລະ ປົກຄອງຢ່າງຊອບທຳ ໃນຖານະເຈົ້າອານານິຄົມ. ຕົກມາໃນປີ 1995 ລັດຖະບານສອງປະເທດລາວ-ກຳປູເຈຍ ຕົກລົງກັນໃຫ້ມີການສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມກັນ ໂດຍອີງໃສ່ສີ່ຫຼັກການພື້ນຖານທີ່ໄດ້ຕົກລົງຮ່ວມກັນ ຄື ບົນພື້ນຖານການຮັບຮູ້ເຂດແດນຕິດຕໍ່ກັນທີ່ມີມາແຕ່ຕົກເປັນຫົວເມືອງຂຶ້ນ, ບົນພື້ນຖານຫຼັກການຕ່າງໆທີ່ສາກົນຮັບຮູ້ກ່ຽວກັບການຂີດເສັ້ນຊາຍແດນ, ບົນພື້ນຖານຄຳນຶງເຖິງເຂດທີ່ປະຊາຊົນຄຸ້ມຄອງຕົວຈິງ ທີ່ສືບທອດກັນມາຫຼາຍເຊັ່ນຄົນ ແລະ ບົນພື້ນຖານຄວາມສະເໝີພາບ, ທ່ຽງທຳ, ສົມເຫດສົມຜົນ, ຜ່ອນສັ້ນຜ່ອນຍາວໃຫ້ກັນ, ເຄົາລົບສິດ ແລະ ຜົນປະໂຫຍດຂອງກັນ ແລະ ເອກະພາບຢ່າງສົມບູນ. ປີ 2002 ສອງຝ່າຍໄດ້ເລີ່ມສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມກັນ. ເຖິງປີ 2017 ທັງສອງຝ່າຍກໍສຳເລັດການສຳຫຼວດຕົວຈິງ 495 ກິໂລແມັດ, ເທົ່າກັບ 87 ສ່ວນຮ້ອຍຂອງເສັ້ນຊາຍແດນທັງໝົດ ແລະ ປັກຫຼັກໝາຍຮ່ວມກັນແລ້ວ 121 ຫຼັກ, ຍັງ 13 ສ່ວນຮ້ອຍບໍ່ທັນສຳຫຼວດ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ມີເສັ້ນໝາຍຊາຍແດນຕິດກັບກຳປູເຈຍ ຢູ່ແຂວງຈຳປາສັກ ແລະ ແຂວງອັດຕະປື. ເບື້ອງກຳປູເຈຍຕິດກັບລາວແມ່ນແຂວງເພຍວັດ, ແຂວງຊຽງແຕງ ແລະ ແຂວງອັດຕະຄີລິ. ຈຸດຄວາມເຄັ່ງຕຶງທີ່ເກີດຂຶ້ນໃນປັດຈຸບັນ ແມ່ນຢູ່ບໍລິເວນແກ້ງຕໍມໍຄອຍ ຫ້ວຍຕະເງົາ ມີຄວາມຍາວປະມານ 24 ກິໂລແມັດ, ເລີ່ມມາແຕ່ປີ 2017 ເຊິ່ງທັງສອງຝ່າຍຍັງບໍ່ທັນໄດ້ສຳຫຼວດ ເພາະທັດສະນະຂອງສອງຝ່າຍບໍ່ຄືກັນ. ຝ່າຍລາວແມ່ນອີງໃສ່ສີ່ຫຼັກການ, ແຕ່ຝ່າຍກຳປູເຈຍພັດອີງໃສ່ແຜນທີ່ປີ 1995 ເຊິ່ງມັນຂັດຫຼັກການ. ດັ່ງນັ້ນ, ນາຍົກລັດຖະມົນຕີທັງສອງປະເທດຈຶ່ງໄດ້ກຳນົດໃຫ້ຈຸດດັ່ງກ່າວກາຍເປັນຈຸດຄົງຄ້າງ ແລະ ຫ້າມບໍ່ໃຫ້ດຳເນີນກິດຈະການໃດໆ. ມາຮອດນີ້ ການລາຍງານຂ່າວກໍໃກ້ຈະສິ້ນສຸດລົງແລ້ວ. ຂໍຂອບໃຈສຳລັບການຮັບຊົມ. ຂ້າພະເຈົ້າ ອຸລາ ພົມມະສຸຂະ ຂໍກ່າວຄຳວ່າ ສະບາຍດີ.